ເອົາ ພໍດີວ່າໂທຫາມື້ນີ້ກໍມີວຽກໜ້ອຍໜຶ່ງອ້າຍ ພໍດີວ່າມີທາງແມ່ເພິ່ນຝາກເງິນມາໃຫ້ຊ່ວຍເຫຼືອຄອບຄົວນ້ອງຫຍັງເນາະ ແຕ່ວ່າເພິ່ນວ່າຈື່ແຕ່ວ່າສີ່ແມ່ລູກບໍ? ໃຜ? ອໍ ເພິ່ນໄດ້ລົມກັບອ້າຍຢູ່ບໍ່? ອັນເຫັນທາງເອື້ອຍເພິ່ນແຊັດມາບອກຢູ່ ແຕ່ວ່າຄອບຄົວອັນນີ້ບໍ່ຈັກ ແມ່ນ້ອງເອິງນີ້ບໍ່ຈັກເນາະ. ເພິ່ນຄືວ່າສີ່ຄົນແມ່ນບໍ່ລະ? ລາວລູກສີ່. ແມ່ນໆ ລູກສີ່ນັ້ນແຫຼະ. ລູກສີ່. ໂອເຄ ພີ່ນ້ອງເນາະ ນີ້ 4,400,000 ກີບເດີ ໂອນໃຫ້ແລ້ວທາງອ້າຍຊຽງ. ຕອບເພິ່ນໄປແລ້ວ ເພິ່ນວ່າຢາກຊ່ອຍຄອບຄົວນ້ອງໄອ້ສອງຄົນທີ່ເປັນລູກກຳພ້ານະ. ພໍ່ເສຍ ພໍ່ຕາຍເສຍຈາກ ແລ້ວກະແມ່ກະໄດ້ໄປເອົາຜົວໃໝ່ ອາໄສຢູ່ນຳຍາຍ ຢູ່ອາໄສຢູ່ນຳຍາຍ ຫຼືນຳແມ່ເຖົ້າຫັ້ນແຫຼະ. ໂດຍ. ນ້ອງເສດຖີກັບນ້ອງມີນາ. ຊື່ເພິ່ນນະບໍ່ອ້າຍ? ແມ່ນ ນ້ອງເສດຖີ. ອໍ ຮຶບ ໂອເຄເນາະ ນີ້ ໂອນໃຫ້ຮຽບຮ້ອຍພີ່ນ້ອງເນາະ 4,400,000 ກີບ ພີ່ນ້ອງເອີຍ. ແຕ່ວ່າໃຊ້ຄຸ້ມໄດ໋. ເອົາ ໄຟຂຶ້ນໄຟລົງ ເລືອກເນາະ ຈັງໄດ ມາ ບາດນີ້ພີ່ນ້ອງເອີຍເນາະ ຄືເກົ່າ ມາມື້ນີ້ກໍໄດ້ ນັ່ງຊຸມແຊວແມວໂພງ. ໂດຍ ສະບາຍດີ ກຳລັງພາກັນກິນເຂົ້າກິນນ້ຳພີ່ນ້ອງເນາະ. ໃຊ່ ຄືວ່າຕາຍ ແລ້ວ ຊ່ວງແລງໆ ຮະ ບໍ່ໄດ້ ບໍ່ໄດ້ ອັນນີ້ເອັດ ຕົວໜ່ວຍໃໝ່ໄດ໋ຕົວນີ້. ເອົາໃໝ່ບໍ່? ໜ່ວຍໃໝ່ ໄດ້ເບິດແລ້ວ ໄດ້ເບິດແລ້ວ ມັນຫຼຸດ ສາຍມັນຫຼຸດຊື່ ໆ. ເຮັດບໍ່? ໂດຍ ປ່ຽນເຂດແລ້ວ. ຂາຍແຮ່ເດີ. ມີໃຜຢາກຂາຍແບ້ບໍ່? ເອົາ ພີ່ນ້ອງເນາະ ຊື້ແບ້ບໍ່? ຊື້ແບ້ບໍ່? ເອົາບໍ່ໂຕນີ້? ອັນນີ້ແບ້ບໍ່? ຄືອາຈໍ. ອາຈໍ. ອາຈໍນ້ອຍອັນນີ້. ນ້ອງເພິ່ນເດີ. ເອົາ ພີ່ນ້ອງເອີຍເນາະ ດຽວໃຫ້ເພິ່ນກິນເຂົ້າກິນນ້ຳກ່ອນ. ທາງນີ້ດຽວນ້ອງໄຊຊິໄປນັ່ງຢູ່ທາງຫຼັງບ້ານກ່ອນເດີເນາະ ນັ່ງທາງບ້ານ ຫຼັງບ້ານນ້ອງນ້ອຍເພິ່ນກ່ອນ. ໂອ້ ໄປ ດີວ່າມີວຽກໜ້ອຍໜຶ່ງພີ່ນ້ອງເນາະ. ອຶບ ເບິ່ງແປັບໜຶ່ງ. ໂອເຄພີ່ນ້ອງເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ຄືວ່າພົບພໍ້ກັນກັບນ້ອງພັດໄຊພີ່ນ້ອງເອີຍ. ເອົາ ມື້ນີ້ເນາະ ທາງນ້ອງພັດໄຊກໍມີວຽກໜ້ອຍໜຶ່ງພີ່ນ້ອງ ຊິໂທຫາທາງເຂົາ ອ້າຍຊຽງພີ່ນ້ອງເນາະ ຊິໂທຫາບ່າວຊຽງເພິ່ນ. ເດີ ຊິໂທຫາບ່າວຊຽງກັບບ່າວບຸນພີ່ນ້ອງເນາະ ບ່າວບຸນສາລະວັນ. ຄືຕອນນີ້ ໃຊ່ ເພາະວ່າທາງເຂົາອ້າຍເພິ່ນນະຢູ່ເຊໂປນພີ່ນ້ອງ ຕອນນີ້ເນາະ ນ້ອງພັດໄຊພັດຢູ່ບ້ານພີ້. ແຕ່ວ່າພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນຝາກເງິນ ເພິ່ນສົ່ງເງິນມາທາງນ້ອງພັດໄຊເນາະ. ແລ້ວບັດນີ້ເພິ່ນຢາກໄປຊ່ອຍເຫຼືອສອງຄອບຄົວເນາະ ມີຢູ່ສອງຄອບຄົວທີ່ວ່າເພິ່ນຊິຊ່ອຍພີ່ນ້ອງເອີຍ. ກໍຄືໄດ້ຍິນວ່າມີທັງເຂດຂອງອ້າຍຊຽງບໍ ແລະເຂດຂອງອ້າຍບຸນພີ່ນ້ອງເອີຍເນາະ. ບັດນີ້ນ້ອງພັດໄຊເພິ່ນ ໂອ້ຍ ສຽງເງິນຈົນແຫບພີ່ນ້ອງເນາະ. ນ້ອງພັດໄຊເພິ່ນຢູ່ບ້ານ ບໍ່ໄດ້ຂຶ້ນໄປເຊໂປນພີ່ນ້ອງເນາະ. ແລະອີກຢ່າງຊ່ວງນີ້ນ້ອງພັດໄຊກະວຽກ ເບິ່ງວຽກເບິ່ງງານຢູ່ບ້ານພີ່ນ້ອງເນາະ. ນີ້ເດ້ ອັນນ່າ ນ້ອງເຈົ້າ ອັນນ່າ ແຊັດມາທາງອີກເຟສບຸກຂອງອ້າຍຊ່ອງໜຶ່ງແດ່ ວ່າຕອນນີ້ ອັນນ່າ ອ້າຍຊິບັນທຶກຄລິບ ອັນ ເອົາໄວ້ວ່າງແລ້ວ ຕອນນີ້ນະ ກໍແຊັດມາແລ້ວ ໂທລົງ. ສບຸກໃດນໍ? ບ່າວຊຽງ ບ່າວຊຽງ ເບິ່ງ ໂອ້ ສັນຍານບໍ່ຢາກດີເດ້ນີ້. ຮັລໂຫຼ ອ້າຍ. ຮັລໂຫຼ ສະບາຍດີ. ໂດຍ ໂດຍ ອ້າຍໃຫ້ໂທທາງເຟສໄດ້ກໍ? ເບິ່ງເດີ ອີກຈັ່ງໃດ ດຽວອ້າຍຊິແຊັດຫາເດີ ເພາະວ່າຕອນນີ້ອ້າຍໂດດຮັບຄລິບຢູ່. ອໍ ດຽວອ້າຍແຊັດຫາກໍໄດ້. ໂອເຄ ໂອເຄ ໂດຍ ໂດຍ ດຽວອ້າຍແຊັດຫາແປັບໜຶ່ງ. ໂດຍ ໂດຍ ໂອເຄ ດຽວຖ້າເພິ່ນນັ້ນກ່ອນ ພີ່ນ້ອງ. ທາງອ້າຍຊຽງເພິ່ນອັບຄລິບຢູ່ວ່າຊັ້ນ. ເບິ່ງບ່າວບຸນວ່າງແລ້ວວ່າຊັ້ນ ບ່າວບຸນກໍຍັງບໍ່ວ່າງ. ໂທຫາດ່ວນເລີຍໄດ໋ນີ້ພີ່ນ້ອງເນາະ. ເພາະວ່າທາງຜູ້ໃຫຍ່ເພິ່ນສົ່ງເງິນມາມື້ນີ້ ນ້ອງພາໄຊກໍໂທຫາທາງອ້າຍເພິ່ນມື້ນີ້ເລີຍພີ່ນ້ອງເອີຍເນາະ. ເພາະວ່າຊິຝາກເງິນໄປໃຫ້ເພິ່ນ ໂອນໄປໃຫ້ເພິ່ນຫັ້ນແຫຼະ ແລ້ວກະໃຫ້ເພິ່ນໄປຊ່ອຍເຫຼືອສອງຄອບຄົວ ຕາມຈຸດປະສົງຜູ້ຫຼັກຜູ້ໃຫຍ່ທີ່ເພິ່ນບອກມາພີ່ນ້ອງເນາະ. ນ້ອງພາໄຊກໍບໍ່ໄດ້ຂຶ້ນໄປເຊໂປນນີ້ຈັກເດືອນແລ້ວພີ່ນ້ອງ. ຂຶ້ນໄປ ເຄີຍຂຶ້ນໄປລ່າສຸດກໍຕັ້ງແຕ່ພຸ້ນແຫຼະພີ່ນ້ອງ ຂຶ້ນໄປຂີ່ລົດຈັກຂຶ້ນກັບບ່າວໄລ ຫຼາຍເດືອນແລ້ວພີ່ນ້ອງເນາະ 4 5 6 ເດືອນແລ້ວບໍ. ແລ້ວກໍບໍ່ໄດ້ຂຶ້ນໄປເລີຍ ເພາະວ່າວຽກງານເຮົາມັນບໍ່ໄດ້ມີຢູ່ທາງນັ້ນເນາະ. ຄືວຽກງານນ້ອງພາໄຊກໍຢູ່ທາງບ້ານພີ່ນ້ອງເອີຍ ຫຼັກໆກໍໄດ້. ເອົາ ດຽວແປັບໜຶ່ງພີ່ນ້ອງ ຖ້າທາງເຂົາໃຫ້ອ້າຍເພິ່ນໂທມາແຊັດມາກ່ອນ ດຽວແປັບ. ໂອເຄເນາະ ມາ. ໜ້າກະບາດພີ່ນ້ອງເອີຍ. ໃສ ຮັລໂຫຼ ສະບາຍດີອ້າຍ. ໂອ້ ເປັນຈັ່ງໃດເນາະ? ໂອ້ຍ ເອົາ ສະບາຍດີເດີ. ໂດຍ ໂດຍ ຖ່າຍຄລິບຢູ່ໄດ້ເດີ ອັດຄລິບ. ສະບາຍດີ ສະບາຍດີ. ໂດຍ ຢູ່ໃສນີ້ອ້າຍ? ອັນນ່າ ຫາກະມາແຕ່ສົ່ງຄົນປ່ວຍ ອ້າຍກະມາແຕ່ໂຮງໝໍ. ໂອ້ ໄປພາຄົນ ເຂົາເຈົ້າ ເຂົາເຈົ້າໄປກວດຄືນອີກຮອບໜຶ່ງ. ໂດຍ ຕອນນີ້ຍັງຢູ່ເຊໂປນພຸ້ນບໍ່ອ້າຍ? ໂດຍ ແມ່ນແລ້ວ ຢູ່ເຊໂປນຢູ່. ໂອ້ ຢູ່ເຊໂປນ ຄິດວ່າມາບ້ານນະຊະດອກ. ມື້ໃດມາບ້ານ? ໜ້າຈະປະມານວັນທີ 20 28 ພຸ້ນແຫຼະ ຊິເມືອບ້ານ ເພາະວ່າຊິເມືອພຸ້ນແຫຼະ ເມືອເຂົ້າພັນສານຳແດ່ນະ. ອໍ ບ້ານ ມາບຸນເນາະ ມື້ບຸນ. ກໍບຸນເຂົ້າພັນສານີ້ແຫຼະ ເອົາເຂົ້າພັນສານີ້ແຫຼະ. ໂດຍ ໂດຍ ແຫ່ທຽນແຫ່ເຜິ້ງຢູ່ບ້ານແຫຼະ. ໂອ້ ບໍ່ໄດ້ເຫັນແຕ່ດົນແຫຼະ ຄິດຮອດຢູ່ໄດ໋ນີ້ ບໍ່ເຫັນໜ້າແຕ່ດົນແຫຼະ. ຍັງວ່າຢູ່ເນາະ ປ້າ ບໍ່ແມ່ນ 2-3 ເດືອນແລ້ວບໍ່ຈັກເນາະ ບໍ່ໄດ້ເຫັນກັນ. ແມ່ນໆ ກະຊິ ໂອ້ຍ ພຸ້ນລະ. ຄັນຊິເວົ້າກໍຍ້ອນໄປຕັ້ງແຕ່ຢູ່ເຮືອນເຮືອນໝົດ ແຕ່ວ່າ ແຕ່ ເຮົາແຫ່ຜ້າປ່ານຳກັນພຸ້ນແຫຼະເນາະ ເບິ່ງນີ້. ແມ່ນໆ ລ່າສຸດຄືວ່າຢູ່ພຸ້ນແຫຼະ. ໄປແຫ່ຜ້າປ່າຢູ່ບ້ານດົງພຸ້ນແຫຼະພີ່ນ້ອງ ແຕ່ເດີງແຕ່ລືມລະ. ໂດຍ ບໍ່ໄດ້ສູ່ເຫັນກັນເລີຍ ກັບມື້ບຸນເນາະ ບຸນບັ້ງໄຟບໍ? ບຸນບັ້ງໄຟເດ້ ມື້ບຸນບ້ານ ເຈົ້າ ບັ້ງໄຟ ແມ່ນແລ້ວເນາະ. ໂດຍ ວ່າແລ້ວກໍເຫິງ ກໍເພິ່ງແຕ່ແລ້ວກໍບໍ່ໄດ້ເຫັນ ຈົນຈຳບໍ່ໄດ້ເນາະ. ຕ່າງຄົນກໍຕ່າງໄປແຫຼະ. ໂດຍ ໄປວຽກຄົນລະທາງ. ແມ່ນ. ເມື່ອຍຍັງບໍ່ທັນໄດ້ກິນເຂົ້າຢູ່ ຫາກໍອອກມາໄດ້ສົ່ງອັນນ່າເຂົາເຈົ້າ ແລ້ວກໍມານັ່ງໂຫຼດຄລິບນີ້ແຫຼະ ກໍເລີຍພໍດີເຫັນເຈົ້າແຊັດມາຫາ. ໂອ້ ຍັງບໍ່ໄດ້ກິນຮອດເຂົ້າທ່ຽງບໍ່ນີ້? ປະມານ 4 ໂມງແຕ່ລະມື້ນະ. ໂອ້ ເຂົ້າເຊົ້າຈັກໂມງເຂົ້າເຊົ້າ? ເຂົ້າເຊົ້ານັ້ນປະມານ 11 ໂມງ. ໂອ້ຍເນາະ. ແລ້ວລາອອກວຽກແຕ່ເຊົ້າແຫຼະ ກໍແຕ່ວ່າຕອນເຊົ້າເຮົາກໍອັນຮອງທ້ອງຢູ່ ຕົ້ມຂະໜົມໄປຫັ້ນນະ ໄດ້ຢູ່. ໂດຍ ໂດຍ. ເອົາ ພໍດີວ່າໂທຫາມື້ນີ້ກໍມີວຽກໜ້ອຍໜຶ່ງອ້າຍ ພໍດີວ່າມີທາງແມ່ເພິ່ນຝາກເງິນມາໃຫ້ຊ່ອຍເຫຼືອຄອບຄົວ ຄອບຄົວນ້ອງຫຍັງເນາະ ແຕ່ວ່າເພິ່ນວ່າຈື່ແຕ່ວ່າສີ່ແມ່ລູກບໍ? ໃຜ? ອໍ ເພິ່ນໄດ້ລົມກັບອ້າຍຢູ່ບໍ່? ອັນ ເຫັນທາງເອື້ອຍເພິ່ນແຊັດມາບອກຢູ່ ແຕ່ວ່າຄອບຄົວອັນນີ້ບໍ່ຈັກ ແມ່ນ້ອງເອິງນີ້ບໍ່ຈັກເນາະ. ເພິ່ນຄືວ່າສີ່ຄົນແມ່ນບໍ່ລະ? ລາວລູກສີ່. ແມ່ນໆ ລູກສີ່ນັ້ນແຫຼະ. ລູກສີ່ ໂອ້ຍ ແມ່ນໆ ແລ້ວ ແມ່ນ້ອງເອິງຫັ້ນລະ. ເປັນແມ່ຮ້າງເນາະ. ໂດຍ ແມ່ນ. ແມ່ນແລ້ວ ເຮົາກໍອັນ ຈື່ແຕ່ເພິ່ນບອກວ່າແມ່ລູກສີ່ວ່າຊັ້ນ ແລ້ວກໍເປັນແມ່ຮ້າງວ່າຊັ້ນ ຈື່ ໂດຍ ແມ່ນລະ ແຕ່ວ່າບໍ່ຮູ້ຊື່ ເພິ່ນຊື່ອັນແມ່ນ້ອງເຫິງບໍ ຄືນ້ອງເອິງ? ຊື່ລາວແທ້ໆນັ້ນ ຊື່ລາວສີ ຊື່ສີ. ໂອ້ ສາວສີ. ແຕ່ວ່າສາວສີ ສາວສີຫຼອກແຄ. ໂອ້ ມ່ວນແທ້. ແຕ່ວ່າ ແຕ່ວ່າຄົນທີ່ FC ທີ່ເພິ່ນຮັບຮູ້ສ່ວນຫຼາຍກໍເອີ້ນຊື່ລູກລາວນະ ລູກລາວຊື່ເອິງ ເອິງ ເອີ້ນແມ່ນ້ອງເອິງ ປະມານນີ້ນະ. ໂດຍ ຄືຕອນນີ້ນີ້ ທາງຄອບຄົວເພິ່ນໄດ້ຮັບການຊ່ວຍເຫຼືອຮອດໃສແລ້ວຊະ? ເພາະເຮົາກໍ ຍັງນ້ອງ ຍັງ ມີແຕ່ວ່າຊ່ອຍກໍມີແຕ່ມີການຊ່ວຍເຫຼືອເບື້ອງຕົ້ນເປັນເຂົ້າ ແນວຢູ່ແນວກິນ ກໍຖືວ່າລະດັບໜຶ່ງຢູ່ ມີຢູ່ ມີຫຼາຍຢູ່ ເຂົ້ານ້ຳນີ້. ໂອ້ ວ່າມອບໃຫ້ມື້ນັ້ນກໍສາມ ລວມເບິດນັ້ນ ທັງບໍ່ຕຽງ ທັງບໍ່ດີ ໃຫ້ທັງອ້າຍເອົາໃຫ້ກໍຕົວສີ່ກະສອບ. ໂອ້ ອັນ ໂອ້ ຄິດອອກແລ້ວ ອັນນັ້ນຫາບໍ່? ທີ່ລາວຢູ່ໃນກະຕູບຫັ້ນແຫຼະ. ໂອ້ ຄອບຄົວນັ້ນເນາະ. ໂດຍ ແມ່ນແລ້ວ. ເຮົາກະບໍ່ຮູ້ຊື່ເພິ່ນ ແຕ່ກະເຫັນຄລິບຢູ່ ເຫັນຕອນນັ້ນ ຄລິບນຳແມ່ອ້າຍຫັ້ນແຫຼະ ທີ່ວ່າຂຶ້ນໄປຖ່າຍກັບ ໂດຍ ຫຼາຍຄົນເຂົ້າໄປຖ່າຍ. ຄືຕອນນີ້ຫາຍັງຊ່ອຍເຫຼືອເບື້ອງຕົ້ນເນາະ. ແມ່ນ ຊ່ວຍເຫຼືອເບື້ອງຕົ້ນ ກະຄິດແນວໃດແຫຼະ ເພິ່ນກະຢາກເບິ່ງທີ່ດິນທີ່ທາງໃຫ້ລາວ ເພາະວ່າພໍໄດ້ຢູ່ກັບລູກກັບເຕົ້າ ແບບບໍ່ຕ້ອງຍ້າຍພຸ້ນຍ້າຍພີ້ແດ່ບັດນີ້ນະ. ເພາະວ່າໃນຢູ່ໃນກິນນີ້ວ່າຢາກໂຈະກ່ອນແຫຼະ ເພາະວ່າມັນເອົາໄວ້ຫຼາຍແລ້ວ ຢ້ານມັນຄົນຊິຂະໂມຍເຂົ້າລາວ ແລ້ວມັນກະຕູບນ້ອຍ ມັນບໍ່ປອດໄພ. ໂດຍ ກໍເລີຍວ່າມີແຜນວ່າຊິຊື້ດິນຊື້ທີ່ບໍ່ອ້າຍ ຖ້າຫາກວ່າມີ? ໂດຍ ວ່າຍິນລາວແຈ້ງມາກະ ລາວວ່າມີທີ່ຄົນຢາກຂາຍໃຫ້ອ້າຍ ໃຫ້ລາວຫາເບິ່ງຫັ້ນນະ ແຕ່ວ່າຍັງບໍ່ທັນໄດ້ໄປເລາະເບິ່ງຢູ່ວ່າຊິກວ້າງຍາວສ່ຳໃດ. ຍັງມີ ເພາະວ່າມັນກະຈັກຊິແນວໃດນະ ມີແຕ່ວ່າຖ້າຢາກຊ່ອຍລາວກະມີແຕ່ເລື່ອງທີ່ດິນຫັ້ນແຫຼະບາດນີ້ ເພາະວ່າເລື່ອງແນວຢູ່ແນວກິນນີ້ກະ ເຮົາກະພໍມີໃຫ້ລາວ ພໍລະມີຢູ່ກິນຢູ່ນະຕອນນີ້ນະ. ໂດຍ ເພາະພຽງພໍເນາະ ພຽງພໍຊິຢູ່ໄດ້ເນາະ ແຕ່ວ່າເປັນເລື່ອງທີ່ດິນ ເລື່ອງເຮືອນເລື່ອງຊານພຸ້ນແຫຼະເນາະ ອະນາຄົດກະ ກໍເຖິງເລື່ອງດິນເລື່ອງເຮືອນເລື່ອງຊານໄປຫັ້ນແຫຼະ ຄັນວ່າ ໂດຍ ບຸນວາສະໜາລາວມີຫັ້ນນະ ຫຼືວ່າກະ ເນື່ອງຈາກວ່າຕາມຈຸດປະສົງທາງຜູ້ໃຫຍ່ເພິ່ນເນາະ ເຮົາກະ ໂດຍ ລອງເບິ່ງຊ່ວງແລງໆ ວ່າຊິເຂົ້າໄປຫາລາວອີກ. ໂອ້ ພໍດີແລ້ວຊະ ພໍດີວ່າມີທາງແມ່ເພິ່ນແຫຼະ ເພິ່ນໂອນເງິນມາຊ່ອຍເຫຼືອຄອບຄົວສາວສີຫັ້ນແຫຼະ ເອີ້ນງ່າຍໆ ກໍສາວສີເນາະ ແມ່ຮ້າງລູກສີ່ ເພິ່ນໂອນມາ 200 ດອນເດີອ້າຍເດີ. ໂອ້ ໂດຍ ສັນຍານບໍ່ຢາກດີ ຢູ່ບ້ານນ້ອງນ້ອຍ. ອໍ ໂອ້ ເນາະ ກິນແຕ່ແກງເຫັດເຜາະແລ້ວຢູ່ຫັ້ນເນາະ ເຫັດລະໂງກແລ້ວ. ໂອ້ຍ ບໍ່ມີ ແກງເຫັດເຜາະນະ ບໍ່ມີ. ຫາກິນແຕ່ປ່າແຕ່ໂຄກກໍຄັກແລ້ວ. ໂດຍ ໂດຍ ເນາະ ກະ ໂອ້ຍ ດີນຳແລ້ວຊະເນາະ ຍິນດີນຳລາວ. ໂດຍ ມີແຕ່ວ່າອ້າຍສົ່ງ QR ໃຫ້ເຮົາແດ່ເດີ ດຽວເຮົາຊິໂອນໃຫ້. ອໍ ໂດຍ ເອົາເປັນ QR ອັນກີບເຮົານີ້ແຫຼະເນາະ. ແມ່ນໆ ເງິນກີບນີ້ແຫຼະ ເພາະວ່າເຮົາໄປເອົາມາກໍເປັນເງິນກີບຫັ້ນນະ. ໂດຍ ໂດຍ ສະເນາະ ດຽວອ້າຍຊິສົ່ງ QR ໃຫ້ເນາະ ດຽວກະພໍດີແລ້ວເນາະ ດຽວໄປແຈ້ງເພີ່ມເຕີມນຳລາວອີກເທື່ອໜຶ່ງ. ໂດຍ ໂດຍ ອ້າຍ ກະ ກໍມີແຕ່ຝາກນ້ອງອ້າຍແດ່ຫັ້ນແຫຼະ. ໂດຍ ໂດຍ ໄດ້ເນາະ ແຕ່ດຽວທາງອ້າຍກໍຊິ ດຽວອ້າຍກໍຊິແຊັດຖາມເບິ່ງທາງເອື້ອຍເພິ່ນເພີ່ມເຕີມອີກ ທາງເທື່ອເພິ່ນວ່າຢາກໃຫ້ຊື້ຫຍັງ ຫຼືວ່າຫຍັງຕ່າງໆເນາະ. ໂດຍ ໂດຍ. ກໍໄດ້ ກໍຕິດຕາມເບິ່ງນຳກັນຫັ້ນແຫຼະເນາະ ໃນຄລິບ. ໂດຍ ໂອເຄ ເອົາ ຊະມີແຕ່ວ່າແນວນັ້ນເດີອ້າຍເດີ. ໂດຍນ້ອງ ຂອບໃຈຫຼາຍໆ ໂອເຄ ຂອບໃຈຫຼາຍໆ ຂອບໃຈຄືກັນນະ. ໄປຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ໂອເຄອ້າຍ ໂອເຄ ຢ້ານວ່າຫິວເຂົ້າ ບໍ່ຢາກລົບກວນຫຼາຍ ຢ້ານສັ່ນໄດ້ຈັກໜ້ອຍ ເປັນກະເພາະໄດ໋. ໂອ້ ແຕ່ລະມື້ນີ້ ແມ້ແຕ່ຊ່ອຍຄົນອື່ນ ຢ່າລືມດູແລຕົວເອງໄດ໋. ຂອບໃຈຫຼາຍໆເນາະ. ໂດຍ ໂດຍ ໂອເຄ ດຽວສົ່ງຄລິບມາເຮົາໄດ້ເດີ. ໂດຍ ເອົາເນາະ ໂດຍ. ສະບາຍດີເດີ ສະບາຍດີເດີ ພີ່ນ້ອງ ໂດຍ ສະບາຍດີເນາະ. ໂອ້ຍ ເອົາ ຢູ່ດີມີແຮງເນາະ ທັງຜູ້ຢ້ຽມຜູ້ຢາມ ທັງຜູ້ເບິ່ງນຳກັນ ເບິດສູ່ຜູ້ສູ່ຄົນເນາະ. ໂດຍ. ລ່ຳໃຫ້ດູເດີເນາະ ຄ້ຳຄູນ ຄູນໜ້າຄູນຫຼັງເນາະ ສາທຸເນາະ. ໂດຍ. ຂອບໃຈຫຼາຍ ໆ. ໂອເຄອ້າຍ. ອັນນັ້ນເນາະ ດຽວສົ່ງໃຫ້. ໂດຍ ໂດຍ. ເກັບເຂົ້າໄປໂລດ. ເອົາ ໂອເຄ ພີ່ນ້ອງເນາະ ກະອ້າຍຊຽງຜ່ານໄປເນາະ ບັດນີ້ອ້າຍບຸນ ໃຫ້ເພິ່ນຕອບດູ. ໂອເຄເນາະ ໂອເຄ. ເພິ່ນຍັງບໍ່ວ່າງ ຈັກໜ້ອຍເພິ່ນວ່າ. ຂໍເວົ້າໜ້ອຍໜຶ່ງພີ່ນ້ອງເນາະ ຫຼາຍຄົນກໍຖາມມາວ່າ ບ່າວຊຽງກັບນ້ອງພັດໄຊນີ້ເປັນຫຍັງກັນ ສຽງຄືວ່າຄ້າຍໆກັນ ໜ້າກໍຄ້າຍໆກັນ ເພິ່ນວ່າເນາະ. ຕາມທີ່ນ້ອງພັດໄຊຖາມແມ່ເນາະ ຖາມແມ່ຫາ ຄືບ່າວຊຽງນີ້ເປັນນ້າບ່າວເນາະ ເປັນນ້າບ່າວນ້ອງພັດໄຊ ເປັນນ້ອງຊາຍຂອງແມ່ ນ້ອງຂອງແມ່ນ້ອງພັດໄຊຫັ້ນນະ ພີ່ນ້ອງເນາະ. ເຂົ້າໃຈຢູ່ບໍ່? ແຕ່ວ່າ ຊິອະທິບາຍແນວໃດເນາະ ໄດ້ຍິນແຕ່ເພິ່ນບອກວ່າເປັນນ້ອງຊາຍ ນ້ອງຊາຍຂອງແມ່ນ້ອງພັດໄຊ ແລະ ນ້ອງພັດໄຊເອີ້ນເພິ່ນວ່ານ້າບ່າວ ພີ່ນ້ອງເນາະ. ກໍເປັນພີ່ນ້ອງກັນຫັ້ນແຫຼະ ເວົ້າງ່າຍໆກໍໄດ້. ບ່າວຊຽງ ບ່າວຕຽງ ບ່າວລີ ສາວບຸນ ສາວບຸນນີ້ເປັນປ້າ ສາວບຸນບ້ານນານເປັນປ້ານ້ອງພັດໄຊ ພີ່ນ້ອງເອີຍ. ເຂົາອ້າຍຍາວນີ້ກໍ ຄັນວ່າໄລ່ນັ້ນກໍເປັນພີ່ນ້ອງກັນ ເພາະວ່າທາງແມ່ເຖົ້າ ແມ່ເຖົ້າຫຍັງເນາະ ເພາະວ່າງ່າຍກໍຄືນ້ອງພັດໄຊນີ້ລຸ້ນລູກລຸ້ນຫຼານກໍບໍ່ຄ່ອຍຮູ້ປານໃດ ກໍໄດ້ຍິນແຕ່ທາງແມ່ ທາງລຸງປ້ານ້າອາເພິ່ນວ່າ ນັ້ນເພິ່ນນີ້ ເປັນນ້າບ່າວ ເປັນອາວ ເປັນອາ ເພິ່ນກໍວ່າແນວນີ້ເນາະ. ເພາະວ່າຫຼາຍຄົນກໍຖາມເນາະ ແຕ່ແລກໆພຸ້ນແຫຼະ ຕັ້ງແຕ່ຫຼາຍເດືອນແລ້ວ ນ້ອງພັດໄຊກໍບໍ່ໄດ້ມີເວລາຕອບ ເພິ່ນກໍວ່າ ນ້ອງພັດໄຊກັບບ່າວຊຽງນີ້ສຽງຄ້າຍກັນແຮງ ເພິ່ນວ່າເນາະ. ຄລິບນີ້ຕອບໃຫ້ FC ຟັງນຳກັນເລີຍເນາະ ກະເພິ່ນເປັນນ້າບ່າວນ້ອງພັດໄຊເນາະ ເປັນນ້າບ່າວ ພີ່ນ້ອງເອີຍ. ເບິ່ງເພິ່ນສົ່ງມາແລ້ວບໍ່? ໃຊ່ ເພິ່ນຍັງບໍ່ສົ່ງ QR ມາ ດຽວຊິໂອນໃຫ້ເພິ່ນ ພີ່ນ້ອງເນາະ. ກະ 100 ດອນນະ ມັນໄດ້ຢູ່ 2,200,000 ກີບເດີ ພີ່ນ້ອງເດີ. ນ້ອງພັດໄຊໄປເອົາເປັນເງິນກີບມາ. ໃຊ່ລະ ແມ່ນບໍ່? ແປັບໜຶ່ງເດີ ໃສ່ ດຽວຊິໂອນໃຫ້ເພິ່ນນຳກັນ ພີ່ນ້ອງເອີຍ. ໂອ້ ເລກຊິອອກອັນນີ້ປະຈັກນີ້ ເລກງາມແທ້ 888. ເທົ່າໃດວະ? 2,200,000 ບວກ 2,200,000 2,200,000 ບວກ 2,200,000 ເປັນ 4,400,000 ພີ່ນ້ອງເນາະ. 4,400,000 ໃຊ່ແລ້ວ 4,400,000 ຖ້ວນ. ມາຢູ່ ເມືອບໍ່ໄດ້ດອກ. ເອົ້າ ນີ້ຕອບບໍ່ຖືກ. ຊື່ເພິ່ນສາວສີແລ້ວກີ້ນີ້ເນາະ ສາວສີດອກແຄ. ອ່ະ ໂອເຄ ພີ່ນ້ອງເນາະ ນີ້ 4,400,000 ກີບເດີ ໂອນໃຫ້ແລ້ວທາງອ້າຍຊຽງ. ຍັງອ້າຍບຸນບັດນີ້ເນາະ ຍັງອ້າຍບຸນສາລະວັນ ພີ່ນ້ອງເອີຍ. ໂດຍ ອ້າຍໂອນໃຫ້ແລ້ວເດີ ຂອບໃຈຫຼາຍໆເດີ. ນີ້ ຖ້າແປັບໜຶ່ງພີ່ນ້ອງເນາະ ດຽວບັດນີ້ນ້ອງບັດໄຊຊິໂທຫາທາງອ້າຍບຸນ ຖ້າເພິ່ນວ່າງຈັກໜ່ອຍ ເພາະວ່າຊິໂອນໃຫ້ເພິ່ນບາດດຽວເລີຍພີ່ນ້ອງເນາະ ເພາະວ່າມັນຈັ່ງແລ້ວບາດດຽວເລີຍນະ ມັນຈັ່ງບໍ່ເສຍເວລາພີ່ນ້ອງເອີຍ. ເພາະວ່ານ້ອງບັດໄຊ ເບິ່ງ ຕຶບ ໂອເຄນ້ອງ ໂອເຄ ຂອບໃຈຄືກັນ. ໂດຍ ຂອບໃຈຄືກັນນ້ອງ. ໂອເຄເນາະ ທາງອ້າຍເພິ່ນສົ່ງມາແລ້ວ. ນ້ອງ ອ້າຍວ່າງແລ້ວເດີ ໂທມາເລີຍກໍໄດ້. ອ້າຍບຸນ ບ່າວບຸນສາລະວັນ ພີ່ນ້ອງເອີຍ. ຊ່ວງໃຫຍ່ບໍ່ດີກໍເຫັນ ກັບມາແລ້ວບໍ່? ອໍ ໂອ້ ຖືວ່າຂ່າວດີເດ້ນີ້ເນາະ ດີໃຈນຳ. ຮັລໂຫຼ ຮັລໂຫຼ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເດີ. ຖ່າຍຄລິບໄດ້ເດີ. ເຈົ້າ. ໂດຍ ໂອ້ຍ ສັນຍານຄືເຂີນແທ້ ຢູ່ໃສນີ້? ຢູ່ເຮືອນນ້ອງນ້ອຍອ້າຍ ສັນຍານບໍ່ຢາກດີ. ຄືວ່າມັນສັນຍານໜ້າບໍ່ຊັດເຈນເນາະ. ແມ່ນບໍ່? ບໍ່ ໜ້າຈະດຳໆໄດ໋ຊ່ວງນີ້. ບໍ່ ຄືກັນ ດຳຄືກັນ ທັງດຳທັງສິວຊ່ວງນີ້. ກັບມາແຕ່ນ້ອງແຈ້ງ ມັນແຮ່ງດຳແຮ່ງແຫຼກກວ່າເກົ່າ. ແມ່ນໆ ຂ້ອຍກໍເຕັກແລ້ວ ມາແຕ່ນ້ອງແຈ້ງ ເຈີດຳໄຮ່ດຳນາຊ້ຳ. ໂດຍ ໂອ້ຍ ຄິດຮອດເດ້. ຢູ່ໃສນີ້ອ້າຍ? ໂອ້ ພີ້ແຫຼະ ຢູ່ເຊໂປນ ຂຶ້ນມາໄດ້ສອງສາມມື້ແລ້ວ. ໂອ້ ຢູ່ເຊໂປນ. ແມ່ນ. ຄິດວ່າຢູ່ບ້ານ ມື້ໃດກັບລົງມາ? ຈັ່ງວ່າເດີ ກໍຍັງອີກປະມານດົນເຕີບ ເພາະວ່າເຮົາຂຶ້ນມາເດ້. ເປັນທິດພຸ້ນແຫຼະເນາະ. ລາວໆນັ້ນແຫຼະ. ໂດຍ. ຂຶ້ນມາເຮົາຊິລົງໄວ ບັດຍັງບໍ່ໄດ້ງານ ເຮົາຈະໄດ້ລົງໄປ ມັນບໍ່ຄຸ້ມຄ່ານ້ຳມັນເຮົາ. ແມ່ນແຫຼະ. ໂດຍ ແມ່ນ. ແມ່ນຫຍັງ ຜູ້ໃດຮ້ອງຫຍັງເດ້? ມີແຕ່ທາງເຮືອນນ້ອງນ້ອຍແລ້ວລະບໍ່? ກະແລ້ວແລ້ວ ສຳເລັດອີກຂັ້ນຕອນໜຶ່ງ ກໍ່ກັບເທພື້ນອ້າຍ. ອໍ ຊິແລ້ວແລ້ວເນາະ. ໂດຍ ຍັງໂບກ ໄດ້ຕອນນີ້ໄດ້ນີ້. ໂດຍ ໄດ້ລະ. ແມ່ນ. ໂດຍ ດຽວເຂົ້າເລື່ອງເລີຍຊະ ຢ້ານອັນນັ້ນ ພໍດີວ່າມີທາງແມ່ຜູ້ໜຶ່ງຫັ້ນແຫຼະ ເພິ່ນໂອນເງິນມາຊ່ອຍເຫຼືອ ເພິ່ນວ່າຢາກຊ່ອຍເຫຼືອຄອບຄົວນ້ອງຫຍັງເນາະ ເພິ່ນໄດ້ລົມກັບອ້າຍຢູ່ບໍ່? ເພິ່ນ ບຸນເຂົ້າໄປ WhatsApp ເຄື່ອງເກົ່າ ເພາະວ່າໂທລະສັບເຄື່ອງເກົ່າເຮົາກໍເປີດໄດ້ຂອງເຊົ້ານີ້. ໂດຍ. ເພາະວ່າເພິ່ນລົມກັບບຸນຕັ້ງແຕ່ສອງສາມມື້ຂຶ້ນຫຼັງພຸ້ນ ຕອນນັ້ນເພິ່ນໄປທ່ຽວ. ໂດຍ ແຕ່ກັບມາຮອດບ້ານແລ້ວເພິ່ນຕິດຕໍ່ມາຫາ ກໍເລີຍວ່າໂທລະສັບມັນເປີດເຄື່ອງມີແຕ່ດັບ ເປີດເຄື່ອງມີແຕ່ດັບນະ ເຄື່ອງທີ່ເຮົາໃຊ້ WhatsApp ເຄື່ອງເບີເກົ່າຫັ້ນນະ. ໂດຍ. ຕອນນີ້ທັງເຫັນທາງບ່າວຍາວສົ່ງມາຫາທາງບ່າວບຸນວ່າໃຫ້ຕອບແຊັດນ້ອງພອນໄຊເດີວ່າຊັ້ນ ກໍເລີຍເຂົ້າໄປເບິ່ງຄືນນີ້. ພັດ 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 ຮະ? ພັດໄຊ. ນ້ອງພັດໄຊ. ເພິ່ນມັກເອີ້ນນ້ອງພັດໄຊວ່າພອນໄຊເດ້ພີ່ນ້ອງເນາະ ບ່າວບຸນ. ພັດໄຊ. ໂດຍ. ນ້ອງພັດໄຊ. ໂດຍ. ລືມ ບໍ່ເປັນຫຍັງ. ໂດຍ ອັນ ກໍເລີຍວ່າເຂົ້າໄປເບິ່ງໃນອັນນັ້ນກໍຕອບທາງເອື້ອຍເພິ່ນໄປແລ້ວ ແລ້ວກໍທາງເຟສບຸກກໍຕອບເພິ່ນໄປແລ້ວ ເພິ່ນວ່າຢາກຊ່ອຍຄອບຄົວນ້ອງໄອ້ສອງຄົນທີ່ເປັນລູກກຳພ້ານະ. ພໍ່ເສຍ ພໍ່ຕາຍເສຍຈາກ ແລ້ວກໍແມ່ກໍໄດ້ໄປເອົາຜົວໃໝ່ ອາໄສຢູ່ນຳຍາຍ ຢູ່ອາໄສຢູ່ນຳຍາຍ ຫຼືນຳແມ່ເຖົ້າຫັ້ນແຫຼະ. ໂດຍ. ນ້ອງເສດຖີກັບນ້ອງມີນາ. ຊື່ເພິ່ນນະບໍ່ອ້າຍ? ແມ່ນ ນ້ອງເສດຖີ. ອໍ ນ້ອງເສດຖີ. ໂອ້ ແມ່ນ. ກັບນ້ອງມີນາ. ຈັກວ່າມື້ນີ້ຊິໄດ້ເປັນອັນ ຫ້ວຍ ເສດມີຢູ່ບໍ່ຈັກນີ້. ແມ່ນບໍ່ຈັກເນາະ. ໂດຍ ໂດຍ. ຄອບຄົວນ້ອງເພິ່ນກໍຕັ້ງຕົ້ນຢູ່ ເພາະວ່າບຸນກໍຖ່າຍທຳແຕ່ຊິເຂົ້າປີໜຶ່ງແລ້ວລະ. ໂອ້ ຄືຕອນນີ້ນີ້ ເພິ່ນໄດ້ຮັບການຊ່ວຍເຫຼືອຮອດໃສແລ້ວຊະອ້າຍ? ຍັງເລີຍ ຍັງບໍ່ໄດ້ມີຮັບການຊ່ວຍເຫຼືອຫຍັງເລີຍ. ຍັງບໍ່? ແມ່ນ. ເພາະວ່າຖ່າຍນ້ອງເພິ່ນແຕ່ປີທີ່ແລ້ວ ຕອນຊ່ວງນ້ອງເພິ່ນໄຂ້ເຫັດປວກ ອີກຈັກໜ້ອຍກໍຮອດຍາມເຫັດປວກແລ້ວ ທາງບ້ານເພິ່ນອີກ ກໍຈັກໜ້ອຍເດ້ ເດືອນໜ້ານີ້ກໍແມ່ນແລ້ວນີ້. ໂອ້ ເຫັດປວກທາງນີ້ອອກຫຼາຍເດ້. ໂດຍ. ພໍດີວ່າທາງແມ່ເພິ່ນໂອນມາໃຫ້ 200 ໃຫ້ 200 ຫຼຽນເດີ ແຕ່ວ່າເຮົາ ເຈົ້າ ໄປເອົາມາເປັນເງິນກີບແລ້ວໄດ້ຢູ່ 100 ໄດ້ຢູ່ 2,200,000 ໄດ້ເດີ. 2,200,000 ເນາະ. ໂດຍ. ແຕ່ວ່າເງິນຫຼຽນຂຶ້ນໄດ້ເນາະ ເງິນເນາະ. ແມ່ນ ເຮົາກໍບໍ່ຮູ້ ແຕ່ວ່າໄປເອົາ ເພິ່ນໄດ້ຢູ່ 2,200,000. ໂດຍ ໂດຍ. ກໍບໍ່ຮູ້ວ່າຂຶ້ນຄືລົງ. ເອົາ ກໍຊິໄດ້ຫຼາຍກວ່າເກົ່າຢູ່ ແຕ່ກີ້ມີແຕ່ເທົ່າໃດ 2,150,000 ບໍ? ອໍ ໂອເຄອ້າຍ ມີແຕ່ວ່າອ້າຍສົ່ງ QR ມາໃຫ້ເຮົາເດີ ດຽວເຮົາຊິໂອນໃຫ້ອ້າຍ. ໂດຍ ໂດຍ. ໂດຍ ດຽວຊິໂອນ. ເພິ່ນໃຫ້ມາ 200 ເນາະ ກໍປະມານ 100 4 ລ້ານ 2,200,000 ກໍເປັນ 4,400,000 ເນາະ. ແມ່ນ ແມ່ນອ້າຍ 4,400,000. ເພິ່ນບອກກັບບຸນໄວ້ຫັ້ນລະ. ໂດຍ ໂດຍ. ວ່າຊິຊ່ອຍເພິ່ນ. ໂດຍ ຕາມທີ່ເພິ່ນລົມກັບອ້າຍ ແລ້ວເຮົາກໍບໍ່ຮູ້ລາຍລະອຽດປານໃດ ເພາະວ່າບໍ່ເຫັນຄລິບຊ້ຳນະ ເພິ່ນມີແຕ່ບອກວ່າເພິ່ນຈະຝາກເງິນໄປຊ່ອຍ ໄປໃຫ້ທາງອ້າຍ ເພິ່ນວ່າ ເພິ່ນກໍບອກແຕ່ຊື່ວ່າ ນ້ອງອີ່ຫຍັງ ເພິ່ນກໍຈຳຊື່ບໍ່ຄ່ອຍໄດ້ດອກ. ໂດຍ ນ້ອງເສດຖີບອກເພິ່ນໄປແລ້ວເມື່ອກີ້. ໂດຍ ໂດຍ. ຄັບ ບຸນສົ່ງ QR ໄປແລ້ວເດີ. ໂອເຄ. ໃຫ້ນາງໃສ່ສີຂາວນະ ຄືຫຼໍ່ແທ້. ຈັ່ງວ່າຈັກຜູ້ໃດ ຫຼໍ່ບໍ່? ເງົາເຂົາດີເນາະ. ສະບາຍດີ. ສະບາຍດີບ່າວຍາວ ໂຍເກ. ເຈົ້າກໍເຫັນເນາະ ເຮົາບັງກ້ອງໄວ້ແລ້ວຍັງເຫັນ. ໂອ້ ຄົນຫຼໍ່ນັ້ນນະ. ໂອ້ ໃກ້ໆເດ້ ຄົນຫຼໍ່ນັ້ນນະ. ເທ່ໄດ໋. ຢູ່ໄກໆກໍເຫັນ. ຂ້ອຍເປັນ FC ລາວເດ້ນະ. ແມ່ນບໍ່? ຂ້ອຍນະ. ໂອ້ ໄອດອລ ໄອດອລເດ້ນະ. ໄອດອລ. ໄອດອລເດ້. ໂອ້ ໂດຍ ໂດຍ ເອົາ ດຽວໂອນໃຫ້ໄດ້ເດີ. ຂອບໃຈຫຼາຍໆ ໂດຍ ໂດຍ ຢູ່ດີມີແຮງ. ຢູ່ດີມີແຮງ ຂອບໃຈນ້ອງພອນໄຊຫຼາຍເດີ ເປັນສະພານບຸນຕໍ່. ໂດຍ ໂດຍ ຝາກໃຫ້ໄດ້ເດີ. ບໍ່ໄດ້ຕໍ່ ເອື້ອຍເພິ່ນໄປນະ. ໂດຍ ໂດຍ ເອົາ ຂອບໃຈຫຼາຍ. ໂອເຄ ຂອບໃຈຄືກັນ ສະບາຍດີອ້າຍ. ສະບາຍດີ. ໂດຍ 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 ສະບາຍດີ. ໂດຍ. ເອົາ ມາ ດຽວໂອນໃຫ້ອ້າຍເພິ່ນກ່ອນບາດນີ້ ພີ່ນ້ອງເອີຍເນາະ. ກໍຄົນລະ 4,400,000 ກັບບ່າວຊຽງເນາະ. ບ່າວຊຽງກໍໂອນໃຫ້ເພິ່ນແລ້ວ 4,400,000 ຄືວ່າ 200 ດອນ ພີ່ນ້ອງເອີຍ. ຕຶບ ເບິດເງິນນ້ອງບັດໄຊບາດນີ້ ໃສ ງຶບຂຶ້ນເນາະ. ໂອເຄ ເອົາ ເຊັດໆໆໆ ນິດທ່າ ຕຶບ 4,400,000. ຊື່ນ້ອງເພິ່ນແນວໃດວະກິນ ນ້ອງບຸນອີ່ຫຍັງວະ ລືມແລ້ວພີ່ນ້ອງເນາະ. ສອງອັນບໍ່? ຮຶບ ໂອເຄ ພີ່ນ້ອງເນາະ ນີ້ ໂອນໃຫ້ຮຽບຮ້ອຍພີ່ນ້ອງເນາະ 4,400,000 ກີບພີ່ນ້ອງເອີຍ ລວມກັນເປັນ 8,800,000 ພີ່ນ້ອງເນາະ. ເບິດກ້ຽງເງິນໃນບັນຊີ ຍັງເຫຼືອ 60 ພັນ. ເອົາ ອຶບ ໂອເຄ ສະພີ່ນ້ອງເນາະ ມີແຕ່ວ່າ ຈັ່ງໃດທາງນ້ອງພັດໄຊເນາະ ກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ຢູ່ທາງຕ່າງປະເທດທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ພ້ອມດ້ວຍຄອບຄົວ ຢ່າເຈັບຢ່າຈົນ. ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີແມ່ເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານໄປດົນໆເດີ. ສາທຸ. ໄປ ໂອເຄຊະພີ່ນ້ອງເນາະ ມີແຕ່ວ່າທາງຊ່າງເພິ່ນກໍກຳລັງອຶກກະທຶກ ລູກນ້ອງເພິ່ນກຳລັງເກັບເຄື່ອງເກັບຂອງກັບບ້ານພີ່ນ້ອງເນາະ. ໄປ ມີແຕ່ວ່ານ້ອງພັດໄຊຂໍລ່ຳລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະເປັນກຳລັງໃຈທາງນ້ອງພັດໄຊໂດຍຕະຫຼອດມາພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວ ສະບາຍດີ ບາຍ.